ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວ ແລະ FC ຢູ່ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ເຊິ່ງບໍ່ແລ້ວບໍ່ຈົບທຸກຄົນເນາະ, ເຊິ່ງຄລິບນີ້ຕິ່ງກໍຈະເປັນຄລິບທີ່ແບບວ່າຍິນດີ ແບບວ່າດີໃຈແຮງເນາະ ທີ່ວ່າພີ່ນ້ອງທາງຝັ່ງໄທເຮົານີ້ນະ ຍິນດີຕ້ອນຮັບພີ່ນ້ອງທາງ ສປປ ລາວເນາະ ເຂົ້າໄປເຮັດວຽກເຮັດງານຢູ່ຝັ່ງທາງໄທເນາະທຸກຄົນເນາະ. ເຊິ່ງມັນເກີດມີເລື່ອງຊ່ວງໜຶ່ງເນາະ ກໍຄືຂະເໝນກັບລະຫວ່າງໄທເນາະ ຈະມີການໂຕ້ແຍ້ງທາງດ້ານລະຫວ່າງປະເທດເນາະທຸກຄົນເນາະ ຢູ່ທາງຊາຍແດນຫັ້ນນະທຸກຄົນ. ເຊິ່ງກໍເຫັນຂະເໝນອອກມາປະກາດວ່າເນາະ ລົງໂຊຊຽວເນາະ ຖ້າຫາກວ່າປະເທດໄທບໍ່ເປີດດ່ານນະ ຂະເໝນຈະປິດດ່ານໝົດທຸກດ່ານເລີຍເນາະທຸກຄົນເນາະ. ເຊິ່ງດຽວນີ້ກໍແຮງງານຂະເໝນທີ່ວ່າທຳງານຢູ່ປະເທດໄທກໍມີຄົນກັບຫຼາຍສົມຄວນເນາະ. ຕິ່ງເຊື່ອວ່າປະເທດໄທບໍ່ໄດ້ບັງຄັບເນາະໃຫ້ຂະເໝນກັບ ແຕ່ວ່າລັດຖະບານສັ່ງໃຫ້ກັບ, ແຕ່ຕິ່ງເຊື່ອວ່າຕ້ອງມີຄົນກັບແລ້ວຄົນບໍ່ກັບ. ເພາະວ່າຫຍັງທຸກຄົນ? ເພາະວ່າຂະເໝນກ່ອນຈະມີຢູ່ມີກິນເນາະ ມີເຮືອນ ມີງານດີໆຫັ້ນນະທຸກຄົນເນາະ ກໍຍ້ອນປະເທດໄທ. ເພາະວ່າຫຼາຍຄົນກໍອາດຈະມີຫ້ອງ ມີເຮືອນ ມີດິນ ມີລົດ ກໍຍ້ອນປະເທດໄທເນາະ, ເພາະວ່າມາທຳງານປະເທດໄທແລ້ວໄດ້ຄ່າແຮງງານສູງເນາະທຸກຄົນເນາະ, ໄດ້ຄ່າແຮງງານສູງແລ້ວກັບສົ່ງໄປທີ່ບ້ານເນາະ ໄປສ້າງໄປສາຢູ່ບ້ານຫັ້ນນະ. ເຊື່ອວ່າຫຼາຍຄົນບໍ່ຢາກກັບແນ່ນອນເນາະ, ລາກຂາກໍຄືບໍ່ຢາກກັບຫັ້ນແຫຼະ. ຕ້ອງມີຄົນທີ່ຍັງຢູ່ເນາະ ທີ່ວ່າເຮັດວຽກຢູ່ປະເທດໄທ. ແຕ່ວ່າດຽວນີ້ຄົນທາງຝັ່ງໄທເຮົາກໍບໍ່ຢາກແວວຄຳກັບຂະເໝນປານໃດແລ້ວເນາະທຸກຄົນເນາະ. ກະສ່ວນຫຼາຍກໍຈະມາຄອມເມັນຢູ່ຄລິບຕິ່ງເນາະ ວ່າແວວຄຳຄົນລາວ, ຍິນດີຕ້ອນຮັບຄົນລາວທີ່ມາເຮັດວຽກເນາະ, ເພາະວ່າຄົນລາວກັບຄົນໄທເຮົານີ້ເວົ້າລົມກັນງ່າຍເນາະ, ເຂົ້າໃຈກັນງ່າຍ ຢູ່ແບບທຳມະຊາດທຳມະດາຄືກັນຫັ້ນນະ. ແຕ່ວ່າໃຫ້ຄົນໄທໄປລົມນຳຂະເໝນເບິ່ງແມ້ທຸກຄົນເນາະ ເປັນອີກເລື່ອງໜຶ່ງເລີຍເນາະ, ເພາະວ່າຂະເໝນ ຄົນລາວ ແຮງງານລາວກັບແຮງງານໄທຈະແຕກຕ່າງກັນຫຼາຍເນາະ. ແຮງງານລາວກັບແຮງງານຂະເໝນຈະແຕກຕ່າງກັນເນາະ. ແຮງງານລາວບໍ່ໄດ້ຕັ້ງກຸ່ມສ້າງພວກເນາະ, ສ້າງເສິກສົງຄາມ ຫຼືວ່າກໍ່ຄວາມວຸ່ນວາຍຢູ່ໃນປະເທດໄທເນາະທຸກຄົນເນາະ. ອາດຈະມີເລື່ອງກໍມີ ແຕ່ບາງເລື່ອງທີ່ວ່າຕຳໜິຄ່າແຮງງານ ຫຼືວ່າປະຈານນາຍຈ້າງກໍເທົ່ານັ້ນເນາະ, ແຕ່ວ່າສ່ວນໜ້ອຍທີ່ວ່າຈະມີເລື່ອງກັບນາຍຈ້າງຄົນໄທ. ແຕ່ວ່າສ່ຳຂະເໝນທຸກຄົນເນາະ ຈະມີການຕັ້ງກຸ່ມຕັ້ງກ້ອນປະທ້ວງອີ່ຫຍັງສັກປະມານນີ້ຫັ້ນແຫຼະເນາະ, ກໍເລີຍວ່າເຮັດໃຫ້ຄົນໄທບໍ່ຄ່ອຍປື້ມປານໃດເນາະທຸກຄົນເນາະ. ເຊິ່ງດຽວນີ້ກໍເປັນຂ່າວດີຂອງພີ່ນ້ອງຊາວລາວເລີຍເນາະ, ເພາະວ່າຫຼັ່ງໄຫຼເຂົ້າໄປໃນແຕ່ລະມື້ເນາະ ໄປສະໝັກງານ ໄປແທນຕຳແໜ່ງຄົນຂະເໝນທີ່ວ່າເຮັດຫັ້ນນະທຸກຄົນ. ຫຼາຍຕຳແໜ່ງສົມຄວນ, ມື້ໜຶ່ງກໍບໍ່ຕ່ຳກວ່າ 100 200 ເນາະ, ແຕ່ລະດ່ານ ບໍ່ວ່າພາກໃຕ້ ພາກເໜືອ ພາກກາງ ທີ່ຫຼັ່ງໄຫຼເຂົ້າໄປເຮັດງານຢູ່ຝັ່ງໄທໃນປັດຈຸບັນນີ້ທຸກຄົນເນາະ. ເຊິ່ງຄ່າແຮງງານກໍ ໂອ້ ທຸກຄົນ 400 ນີ້ຕິ່ງຄິດວ່າມີໜ້ອຍແລ້ວ, ຄິດວ່າຈະແມ່ນ 500 ນີ້ມີຫຼາຍແລ້ວທຸກຄົນເນາະ, ບໍ່ວ່າຈະແມ່ນເຮັດງານຢູ່ໃສກໍແລ້ວແຕ່ນະທຸກຄົນ. ອັນນີ້ສະແດງໃຫ້ເຫັນຄວາມເປັນມິດທຸກຄົນເນາະ, ຄືໄທກັບລາວເຮົານະທຸກຄົນ ເປັນພີ່ນ້ອງສາຍເລືອດຄົນຕັ້ງແຕ່ສະໄໝດຶກດຳບັນ ປູ່ຍ່າຕາຍາຍເຮົາມາພຸ້ນແຫຼະ. ແຕ່ວ່າລາວກັບຫວຽດນາມເນາະ ເປັນອ້າຍນ້ອງກັນ, ແຕ່ວ່າເປັນອ້າຍນ້ອງກັນທາງດ້ານການຕໍ່ສູ້ ທາງດ້ານການເມືອງ ການທະຫານ ປະມານນີ້ທຸກຄົນເນາະ. ກໍເລີຍວ່າຄວາມສຳພັນມັນຈະບໍ່ຄືກັນຫັ້ນນະທຸກຄົນເນາະ, ເພາະວ່າຄົນໄທນະຊ່ວຍເຫຼືອລາວເຮົາມາຕັ້ງແຕ່ສະໄໝດຶກດຳບັນທຸກຄົນເນາະ. ຄືດຽວນີ້ກໍຄືກັນນະເນາະ, ພີ່ນ້ອງຝັ່ງໄທກໍອາດຈະມີປູ່ຍ່າຕາຍາຍຢູ່ທີ່ປະເທດລາວ, ເພາະວ່າເຊື້ອສາຍເກີດ ແລ້ວກໍແຍກຍ້າຍກັນໄປ ໄປເຕີບໂຕ ໄປທຳງານຢູ່ທີ່ປະເທດໄທ ມີທຸລະກິດອີ່ຫຍັງຢູ່ພຸ້ນເນາະ, ແຕ່ກໍບໍ່ລືມບ້ານເກີດເມືອງນອນ ກໍກັບມາຊ່ວຍເຫຼືອປະເທດບ້ານເກີດເມືອງນອນເນາະ, ບໍ່ວ່າຈະເປັນດາລາບໍ ບໍ່ວ່າຈະເປັນນັກທຸລະກິດຫັ້ນນະ ປັດຈຸບັນເນາະທຸກຄົນເນາະ. ເຊິ່ງເຖິງວ່າລາວເນາະຈະບໍ່ມີຊັບທາງດ້ານຊັບສິນເງິນທອງໄປຊ່ວຍໃນປະເທດໄທທຸກຄົນເນາະ, ແຕ່ວ່າປະເທດໄທກໍຊ່ວຍຄົນລາວຫຼາຍເນາະທຸກຄົນເນາະ, ບໍ່ວ່າຈະເປັນໂຮງຮຽນການສຶກສາ, ສ້າງໂຮງໝໍ ໂຮງຮຽນບໍ ຫຼືວ່າເປັນແບບໄພພິບັດເນາະ ນ້ຳຖ້ວມອີ່ຫຍັງຈັ່ງນີ້ເນາະ, ໄທເຮົາກໍເຂົ້າມາຊ່ວຍລາວເຮົາຫຼາຍສົມຄວນເນາະ. ເຖິງວ່າລາວເຮົາຈະບໍ່ມີຊັບສິນຊ່ວຍ, ແຕ່ວ່າຄົນລາວທຸກຄົນເນາະ ຫຼືຄົນຂະເໝນເພື່ອນບ້ານຂອງໄທທີ່ເຂົ້າມາເຮັດງານຢູ່ໄທນະ ຖືເງິນຕາທຸກຄົນເນາະ, ເພາະວ່າເຮັດງານຢູ່ຝັ່ງໄທຈະໄດ້ເປັນເງິນບາດໝົດທຸກຄົນ. ເວລາກັບບ້ານນີ້ ໂອ້ ທຸກຄົນ ຖືເງິນບາດນີ້ມີຄ່າສົມຄວນເນາະ, ເພາະວ່າເລດມັນຂຶ້ນຢູ່ຕະຫຼອດເນາະ, ເຮັດໃຫ້ເງິນບໍ່ຕົກຕ່ຳເນາະ, ເລດຂຶ້ນຕະຫຼອດ ແລ້ວກໍເຮັດໃຫ້ຜູ້ທີ່ວ່າມີລູກມີຫຼານ ຫຼືຄອບຄົວໄປເຮັດງານຢູ່ຝັ່ງໄທເນາະ ກໍອາດຈະໄອດັງແດ່ຊ່ວງນີ້ເນາະ, ເພາະວ່າເລດເງິນບາດມັນສູງເນາະ, ເຮັດໃຫ້ຄ່າເງິນກີບອ່ອນ ແລ້ວກໍເຮັດໃຫ້ຜູ້ໃດຖືເງິນບາດ ຖືເງິນຕາເນາະ ຈະມີຄ່າຫຼາຍທີ່ສຸດທຸກຄົນເນາະ, ຈະມີເງິນຫຼາຍກວ່າທີ່ຖືເງິນກີບເນາະທຸກຄົນເນາະ, ເພາະວ່າເປັນເງິນສະກຸນເງິນຕາເນາະທຸກຄົນເນາະ. ເຊິ່ງຕິ່ງກໍຕ້ອງຂອບໃຈເນາະ ໝົດທຸກຄົນເນາະ ທີ່ວ່າຍິນດີຕ້ອນຮັບພີ່ນ້ອງຊາວລາວເຮົາເຂົ້າໄປເຮັດເນາະ, ຖືວ່າຊ່ວງນີ້ເປັນໂອກາດທີ່ດີທີ່ສຸດເລີຍເນາະ, ວ່າງງານຫຼາຍຕຳແໜ່ງກໍ ໂອ້ ສົມຄວນເນາະ, ເລືອກເຮັດເລີຍທຸກຄົນເນາະ. ຂໍແຕ່ຢ່າງດຽວ ເຂົ້າໄປເຮັດບັດຖືກຕ້ອງເນາະທຸກຄົນເນາະ. ພິເສດອີກເນາະທຸກຄົນເນາະ, ຜ່ານມານີ້ແມ່ນຄົນຂະເໝນຈະໄດ້ວີຊາທ່ອງທ່ຽວ ຫຼື ພະມ້າຫຍັງເຂົ້າທ່ອງທ່ຽວນະ ຈະແມ່ນ 17 ວັນເນາະທຸກຄົນເນາະ, ແຕ່ວ່າດຽວນີ້ເຫຼືອແຕ່ 7 ວັນເທົ່ານັ້ນເນາະ. ແຕ່ວ່າລາວນີ້ພິເສດ, ອັນນີ້ຄືຄວາມເປັນມິດທຸກຄົນເນາະ, ຄວາມເປັນມິດລະຫວ່າງໄທລາວເນາະ. ລາວເຂົ້າໄປທ່ຽວໄທນີ້ ວີຊາທ່ອງທ່ຽວ 60 ວັນເລີຍທຸກຄົນເນາະ, ແຕ່ວ່າໄທເຂົ້າມາທາງລາວກໍຄືກັນ 60 ວັນ. ອັນນີ້ຄືຂໍ້ຕົກລົງເນາະ, ຄວາມເປັນມິດລະຫວ່າງປະເທດຕໍ່ປະເທດນີ້ແຫຼະທຸກຄົນ, ສະແດງໃຫ້ເຫັນຄວາມເປັນມິດເນາະ ວ່າອ້າຍເອື້ອຍນ້ອງຮັກແພງກັນທາງດ້ານສາຍເລືອດເນາະທຸກຄົນເນາະ. ເຊິ່ງຕອນນີ້ຄິດວ່າຄົນທີ່ວ່າເຮັດງານຢູ່ຝັ່ງໄທເນາະ, ຄົນລາວຢູ່ຝັ່ງໄທກໍອາດຈະຕິດຕໍ່ມາທາງບ້ານວ່າດຽວນີ້ຢູ່ທາງໄທເນາະ ວ່າງງານຫຼາຍ, ຈະມີຫຼາຍຕຳແໜ່ງເນາະ, ອາດຈະຊັກຊວນກັນໄປຫຼາຍ ເພາະວ່າແຕ່ລະດ່ານນີ້ ໂອ້ ທຸກຄົນ ບໍ່ແມ່ນຄົນໄປຊື້ເຄື່ອງຊື້ຂອງ, ແມ່ນແຕ່ຄົນໄປສະໝັກທຳງານທັງໝົດເລີຍທຸກຄົນເນາະ, ບໍ່ວ່າຈະເປັນດ່ານທາງໃຕ້ ທາງເໜືອ ທາງກາງ ໂອ້ ສົມຄວນເນາະ. ເຊື່ອວ່າອີກບໍ່ດົນເນາະທຸກຄົນເນາະ, ແຕ່ຕິ່ງກໍບໍ່ຮູ້ວ່າຄວາມສຳພັນລະຫວ່າງຂະເໝນກັບໄທຈະເປັນແນວໃດ, ແຕ່ວ່າເຊື່ອຢູ່ຕະຫຼອດເນາະ, ໄທບໍ່ເຮັດໃຫ້ໃຜກ່ອນທຸກຄົນເນາະ, ຖ້າວ່າປະເທດນັ້ນບໍ່ມາເຮັດໃຫ້ປະເທດໄທກ່ອນເນາະ, ເພາະວ່າເຂົາເຈົ້າກໍປົກປ້ອງດິນດອນ, ປົກປ້ອງຄວາມ ວ່າຈັ່ງໃດ ຄວາມປົກປ້ອງຄວາມເປັນໄທຂອງເຂົາເຈົ້າເນາະທຸກຄົນເນາະ. ຖ້າວ່າເຮັດບໍ່ດີບໍ່ຖືກຕ້ອງ ເຂົາກໍສົ່ງກັບຢູ່ແລ້ວແນ່ນອນເນາະທຸກຄົນເນາະ. ເຊິ່ງຄລິບນີ້ກໍຢ່າວ່າດຣາມາກັນເນາະທຸກຄົນເນາະ, ອອກມາຂອບໃຈເນາະ, ແທນຂອບໃຈ ແລ້ວກໍຂອບຄຸນໝົດທຸກຄົນເນາະ ທີ່ວ່າເມດຕາຮັກຄົນລາວເນາະທຸກຄົນເນາະ, FC ທັງຫຼາຍເນາະ, ແລ້ວກໍຂອບໃຈໝົດທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບຂອງຕິ່ງຄືກັນເນາະທຸກຄົນເນາະ. ເຊິ່ງຄລິບນີ້ຕິ່ງກໍຈະຕ້ອງຂໍຕົວລາໄປກ່ອນ, ເອົາໄວ້ພົບກັນໃນຄລິບໜ້າເດີ, ກາບສະບາຍດີ.